ບັນຍາກາດຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ໄດ້ເປີດຂຶ້ນດ້ວຍບັນຍາກາດທີ່ຟົດຟື້ນມ່ວນຊື່ນ ແລະ ມີຄວາມຍິ່ງໃຫຍ່ສວຍງາມ, ສະແດງເຖິງພະລັງສາມັກຄີແຫ່ງມິດຕະພາບຂອງກິລາລາວ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ນີ້ ທີ່ສະໜາມກິລາແຫ່ງຊາດ, ໂດຍການໃຫ້ກຽດເຂົ້າຮ່ວມຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ, ມີບັນດາທ່ານການນຳພັກລັດ, ການນຳນະຄອນຫຼວງວຽງຈັນ, ອະດີດການນຳພັກລັດຂັ້ນສູນກາງ ແລະ ທ້ອງຖິ່ນ, ມີບັນດາແຂກທັງພາຍໃນ ແລະ ຕ່າງປະເທດ, ຄະນະນຳ, ນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ ແລະ ປະຊາຊົນລາວບັນດາເຜົ່າຊາວນະຄອນຫຼວງວຽງຈັນ ເຂົ້າຮ່ວມພິທີເປີດເປັນຈຳນວນຫຼວງຫຼາຍ. ໃນພິທີສຳຄັນນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ຂຶ້ນລາຍງານຕໍ່ພິທີໃນຄັ້ງນີ້ວ່າ, ງານມະຫະກຳກິລາແຫ່ງຊາດ ແມ່ນງານແຂ່ງຂັນກິລາກາຍະກຳເພື່ອສຸຂະພາບ, ມິດຕະພາບ ແລະ ເພື່ອການພັດທະນາກິລາ ໂດຍການຮ່ວມມືຂອງທົ່ວປວງຊົນໃນວົງຄະນະຍາດແຫ່ງຊາດ, ເຊິ່ງພັກລັດຖະບານໄດ້ອະນຸຍາດໃຫ້ແຕ່ລະແຂວງຜັດປ່ຽນກັນເປັນເຈົ້າພາບ, ຈັດຂຶ້ນເປັນຮອບວຽນ 3 ປີໃດຈັດຂຶ້ນໜຶ່ງຄັ້ງ ແລະ ຄັ້ງຫຼ້າສຸດກ່ອນນີ້ແມ່ນຄັ້ງທີ 11 ເຊິ່ງແມ່ນແຂວງຊຽງຂວາງໄດ້ຮັບກຽດເປັນເຈົ້າພາບໃນທ້າຍປີ 2022. ຄັ້ງນີ້ເປັນຄັ້ງທີ 12 ເຊິ່ງນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ ຕາມການໝູນວຽນມອບໝາຍ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ແມ່ນຈັດຂຶ້ນພາຍໃຕ້ຄຳຂວັນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ອຳນາດການປົກຄອງ ແລະ ປະຊາຊົນບັນດາເຜົ່າທົ່ວນະຄອນຫຼວງວຽງຈັນ ໄດ້ມີຄວາມປີຕິຊົມຊື່ນ, ຍິນດີ ແລະ ມີຄວາມກະຕືລືລົ້ນ ເພື່ອພ້ອມກັນເປັນເຈົ້າພາບງານມະຫະກຳກິລາແຫ່ງຊາດໃນຄັ້ງນີ້. ງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ໄດ້ປະກອບມີ 33 ປະເພດກິລາແຂ່ງຂັນ, ມີຄະນະນຳ, ນັກກິລາ, ຄູຝຶກ, ກຳມະການຕັດສິນ, ນັກວິຊາການ ແລະ ເຈົ້າໜ້າທີ່ອື່ນໆ ລວມ 9,485 ທ່ານ. ໃນນີ້ ສະເພາະນັກກິລາທີ່ລົງທະບຽນເຂົ້າແຂ່ງຂັນທັງໝົດ 4,065 ທ່ານ, ຊຶ່ງມາຈາກສາມກະຊວງ, 17 ແຂວງ ແລະ ນະຄອນຫຼວງວຽງຈັນເຈົ້າພາບ, ລວມເປັນ 21 ພາກສ່ວນ ເພື່ອແຂ່ງຂັນຊິງເອົາຫຼຽນປະເພດຕ່າງໆທັງໝົດ 1,563 ຫຼຽນ. ໃນນັ້ນມີຫຼຽນຄຳ 432 ຫຼຽນ, ຫຼຽນເງິນ 432 ຫຼຽນ ແລະ ຫຼຽນທອງ 699 ຫຼຽນ. ຕາງໜ້າຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂ້າພະເຈົ້າຂໍສະເໜີລາຍງານຄວາມພ້ອມການເປັນເຈົ້າພາບພາຍໃຕ້ຄຳຂວັນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ຮັບການພັດທະນາ. ພາຍຫຼັງທີ່ໄດ້ຮັບການມອບໝາຍຈາກພັກ ແລະ ລັດຖະບານໃຫ້ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຄະນະພັກ, ອົງການປົກຄອງ ແລະ ປະຊາຊົນບັນດາເຜົ່າທົ່ວນະຄອນຫຼວງວຽງຈັນ ໄດ້ມີຄວາມປີຕິຊົມຊື່ນ, ຍິນດີ ແລະ ມີຄວາມກະຕືລືລົ້ນ ເພື່ອກຽມພ້ອມເປັນເຈົ້າພາບຂອງງານມະຫະກຳກິລາແຫ່ງຊາດໃນຄັ້ງນີ້ ດ້ວຍຄວາມຮັບຜິດຊອບສູງ ແລະ ໄດ້ຈັດຕັ້ງເຜີຍແຜ່ສຶກສາອົບຮົມໃຫ້ພະນັກງານ, ທະຫານ, ຕຳຫຼວດ, ຊາວຄ້າຂາຍ, ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ໄດ້ຮັບຊາບຢ່າງກວ້າງຂວາງທົ່ວເຖິງ ກ່ຽວກັບຄວາມໝາຍ, ຄວາມສຳຄັນຂອງງານມະຫະກຳກິລາແຫ່ງຊາດ. ຄວາມເຊື່ອໝັ້ນຂອງຂັ້ນເທິງກໍຄືຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ ທີ່ໄດ້ມອບໝາຍໃຫ້ນະຄອນຫຼວງວຽງຈັນເປັນເຈົ້າພາບຈັດງານມະຫະກຳໃນຄັ້ງນີ້. ຈາກນັ້ນ, ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ໄດ້ສະເໜີແຕ່ງຕັ້ງຄະນະຮັບຜິດຊອບລະດັບຊາດ, ສະເໜີແຕ່ງຕັ້ງອະນຸກຳມະການຝ່າຍຕ່າງໆ ເຊິ່ງປະກອບມີ 13 ກຳມະການ ແລະ 39 ອະນຸກຳມະການ. ພ້ອມດຽວກັນນັ້ນກໍໄດ້ສົມທົບກັບຄະນະກຳມະການດັ່ງກ່າວ ວາງແຜນຫ້າງຫາກະກຽມຢ່າງເປັນລະບົບ, ໂດຍກຳນົດເປັນແຜນດຳເນີນງານການເຄື່ອນໄຫວຂອງຄະນະຮັບຜິດຊອບລະດັບຊາດຂອງແຕ່ລະກຳມະການ, ອະນຸກຳມະການ ມາເປັນແຜນງານໂຄງການຢ່າງລະອຽດ ໃນການຂຶ້ນແຜນງົບປະມານດຳເນີນງານປັບປຸງພື້ນຖານໂຄງລ່າງສະໜາມກິລາ, ສິ່ງອຳນວຍຄວາມສະດວກ, ກະກຽມສະຖານທີ່ພັກເຊົາຂອງຄະນະນັກກິລາ 17 ແຂວງ ແລະ ນະຄອນຫຼວງ. ການກຽມຄວາມພ້ອມສະໜອງສິ່ງອຳນວຍຄວາມສະດວກ, ການຈັດສັນສິ່ງແວດລ້ອມ, ການກະກຽມການບໍລິການຮອບດ້ານ ແລະ ອື່ນໆ. ໄດ້ກຳນົດສັນຍະລັກຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍມີພະທາດຫຼວງທີ່ມີຄວາມໝາຍປູຊະນີຍະສະຖານ ເປັນມໍລະດົກເກົ່າແກ່ ເປັນສິ່ງທີ່ມີຊື່ລືນາມຂອງຊາວນະຄອນຫຼວງວຽງຈັນ ກໍຄືຊາວລາວທົ່ວປະເທດ ແລະ ສາຍນ້ຳງື່ມ ເຊິ່ງແມ່ນການປະສົມປະສານ ແລະ ຫຼອມລວມສັນຍາອັນໂດດເດັ່ນຂອງຊາດ. ສັດນຳໂຊກຂອງງານແມ່ນຮູບໂຕນົກຍູງ ເພາະນົກຍູງເປັນມິ່ງຂວັນແຫ່ງຄວາມຈະເລີນຮຸ່ງເຮືອງ ແລະ ໄຊຊະນະ ທີ່ສະແດງເຖິງຄວາມມີນ້ຳໃຈນັກກິລາ, ຄວາມເປັນເລີດ, ຄວາມສາມັກຄີ, ຄວາມຫວັງ, ຄວາມພາກພູມໃຈດ້ານວັດທະນະທຳ, ປະເພນີອັນດີງາມ ແລະ ຈິດວິນຍານແຫ່ງການແຂ່ງຂັນ ກໍຄືນ້ຳໃຈຂອງຊາວນະຄອນຫຼວງວຽງຈັນ ໃນການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ປີ 2025. ໃນໂອກາດອັນສະຫງ່າລາສີນີ້, ພະນະທ່ານ ທອງລຸນ ສີສຸລິດ ປະທານປະເທດ ຍັງໄດ້ໃຫ້ກຽດກ່າວເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ. ມາຮອດເວລານາທີນີ້, ງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ຮັບການກຽມພ້ອມທຸກປະການແລ້ວ. ຂ້າພະເຈົ້າຖືເປັນກຽດຢ່າງສູງ ຂໍປະກາດເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ກໍຄືນະຄອນຫຼວງວຽງຈັນເກມ 2025 ຢ່າງເປັນທາງການ ນັບແຕ່ນາທີນີ້ເປັນຕົ້ນໄປ. ຂໍໃຫ້ທຸກຄົນຈົ່ງໂຊກດີມີໄຊ. ຂໍຂອບໃຈ. ໃນພິທີເປີດງານຄັ້ງນີ້ ໄດ້ເລີ່ມຕົ້ນດ້ວຍການສະແດງໂດດຈ້ອງຂອງທີມໂດດຈ້ອງຈາກກອງຮ້ອຍ 306, ກອງພັນໃຫຍ່ 703, ກອງບັນຊາການທະຫານອາກາດ. ຈາກນັ້ນກໍຕາມດ້ວຍການສະແດງສິລະປະ, ຟ້ອນ, ຮ້ອງເພງ ຈາກສິລະປິນທີ່ມີຊື່ສຽງຂອງ ສປປ ລາວ, ຕໍ່ດ້ວຍຂະບວນສວນສະໜາມຂອງກ້ອນກຳລັງຕ່າງໆ ເປັນຕົ້ນ ຂະບວນປ້າຍຄຳຂວັນ, ເຄື່ອງໝາຍສັນຍະລັກງານມະຫະກຳກິລາແຫ່ງຊາດຄັ້ງທີ 12, ກ້ອນທຸງຊາດ, ທຸງກິລາ, ກ້ອນກຳລັງຂອງກຳມະການຕັດສິນ, ກ້ອນກຳລັງຄະນະນຳ, ຄູຝຶກ ແລະ ນັກກິລາຈາກພາກສ່ວນຕ່າງໆ, ກ້ອນກຳລັງເຍົາວະຊົນທັນວາ ແລະ ກ້ອນກຳລັງຕ້ານການໃຊ້ສານຕ້ອງຫ້າມໃນນັກກິລາ. ພ້ອມນີ້ຍັງໄດ້ແລ່ນທວນໄຟ ແລະ ຈູດທວນໄຟງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງສວຍງາມ, ຊຶ່ງສ່ອງແສງເຖິງການນຳພາໄປສູ່ຜົນສຳເລັດຂອງການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໃຫ້ປະສົບຜົນສຳເລັດຕາມຄາດໝາຍ ແລະ ໃນຕອນທ້າຍພິທີ ຍັງໄດ້ຮັບຊົມການຍິງບັ້ງໄຟດອກທີ່ຫຼາກຫຼາຍສີສັນງົດງາມຕະການຕາ ເພື່ອສ້າງສີສັນໃຫ້ແກ່ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ມີບັນຍາກາດອັນຄຶກຄື້ນມ່ວນຊື່ນ.